ຮອງມາແລ້ວ ມາອີກແລ້ວ ຮອບຮອງຊະນະເລີດປະເພດ 22 ສີພາຍຊາຍໃນໄລຍະ 500 ແມັດ ວ່າໃຜຈະຂຶ້ນໄປຊິງຫຼຽນຄຳກັບນະຄອນຫຼວງວຽງຈັນ. ເປັນການພົບກັນລະຫວ່າງແຂວງບໍລິຄຳໄຊ ຢູ່ຮ່ອງນ້ຳທີ 1 ກໍຄືຮ່ອງນ້ຳສີແດງ ມາພົບກັບໃຜ ມາພົບກັບແຂວງຫຼວງພະບາງ ຢູ່ຮ່ອງນ້ຳທີ 2 ຢູ່ຮ່ອງນ້ຳທີ 2 ກໍຄືຮ່ອງນ້ຳສີຟ້າ ວ່າໃຜຈະເປັນໃຜ ໃຜຈະນຳໃຜ ເຮົາມາຕິດຕາມນຳກັນພີ່ນ້ອງເອີຍ. ມາເບິ່ງນຳກັນ ມາເບິ່ງຜູ້ບ່າວແດນກຸຫຼາບປາກຊັນ ໃນນາມໄກ່ເອີຍໄກ່ທອງ ກອງບັນຊາການທະຫານແຂວງ ໃນນາມແຂວງບໍລິຄຳໄຊ ແຂວງບໍລິຄຳໄຊ ຮ່ອງນ້ຳທີ 1 ໃສ່ເສື້ອສີແດງໆ ຈະໜີໄດ້ຕະຫຼອດປອດໄພ. ສ່ວນອີກລຳໜຶ່ງໃນນາມແຂວງຫຼວງພະບາງ ເມືອງມໍລະດົກໂລກ ຈະເອົາຕາມທັນຫຼືບໍ່ທັນຕອນນີ້ ເພື່ອດີກີຫຼຽນເງິນ ຫຼຽນເງິນກໍຄືແຂວງບໍລິຄຳໄຊໄດ້ຄອງມາແລ້ວ ແຕ່ວ່າມື້ນີ້ຈະສາມາດເອົາຊະນະໄດ້ຫຼືບໍ່ ຈະສາມາດໄປຊິງອີກເທື່ອໜຶ່ງຫຼືບໍ່ ໃນໄລຍະການແຂ່ງຂັນ 500 ແມັດຕອນນີ້ ບໍລິຄຳໄຊຈະໜີໄດ້ຫຼືບໍ່ໄດ້. ທະຫານບໍ່ພໍ ທະຫານປະຊາຊົນກໍຕ້ອງໄດ້ເຊຍຢ່າງດຽວ. ຕອນນີ້ທະຫານຈາກແຂວງບໍລິຄຳໄຊ ບໍລິຄຳໄຊຕີແຫງຈະແສງອອກມາ ຕີແຫງຈະແສງອອກມາໃນນາມຂອງໄກ່ທອງ. ຕອນນີ້ບໍລິຄຳໄຊຕີແຫງແສງອອກມາ ສ່ວນອີກລຳໜຶ່ງໃນນາມຂອງຫຼວງພະບາງ ຫຼວງພະບາງຕີອອກມາ. ຕອນນີ້ຄູ່ຂີ້ສູສີຍັງເບິ່ງບໍ່ຫຼາຍ ບໍ່ຫຼາຍ ບໍ່ຫຼາຍ ບໍລິຄຳໄຊຕີແຫງ ແສງໄປ ແສງໄດ້ ແສງໄປ ວ່າຈະແສງຕະຫຼອດປອດໄພ. ຄັນພວກນີ້ໄປໄດ້ເຮືອເບີ 2 ຫັ້ນເປັນແນວໃໝ່.